ສຳບາຍດີພີ່ນ້ອງປ້ອງປາຍ ທັກທາຍສຳບາຍດີ. ຜ່ອນສຽງ ກູຜ່ອນສຽງລົງແລ້ວ. ຈື່ລະ ຈື່ໜ້ອຍນີ້ນະ ຕິດໄມທັນໄດ້ບໍ່? ມັນຢາກມື່ນ ຢ້ານມັນເຫ່ຍ. ຮຸ່ງຢູ່ບໍ່? ໄມ ເອີ ຮຸ່ງຢູ່ ຮຸ່ງຢູ່. ສຳບາຍດີ ຈື່ໜ້ອຍ ສຳບາຍດີ ບໍ່ໄດ້ເຫັນດົນ. ສະບາຍດີພີ່ນ້ອງຈ້າ. ງາມບໍ່ເສື້ອໃໝ່ນີ້ພີ່ນ້ອງ? ເສື້ອໃໝ່ອີກບໍ່? ເສື້ອໃໝ່ ປາດ ຫັດຈິງໆ ນັ້ນເດ້ ເສື້ອໃໝ່ ເສື້ອໃໝ່ ຂຶ້ນຫຼາຍພີ່ນ້ອງ ງາມ ນ້ຳໜັກຂຶ້ນ ເທົ່າໃດ? 10 ກວ່າໂລ. ປາດ ຢູ່ດີກິນດີຂະໜາດນີ້ ນີ້ເຂົາເວົ້າ. ອໍ ຕ້ອງພິລຶກອີ່ຫຼີ ບໍ່ ຢູ່ດີກິນດີ ມັນຈັ່ງແຊບຈະຂຶ້ນນະ. ຢູ່ດີກິນດີ ກິນບໍ່ເຄີຍຂາດປາກ. ບໍ່ ພິລຶກອີ່ຫຼີ ທັງນ້ຳທັງຕອນ. ເອີ ໂພດໂພອີ່ຫຼີ. ຕໍ່ພິລຶກອີ່ຫຼີ ເປັນຈັ່ງໃດເອີຍ ຊ່ວງນີ້ພີ່ນ້ອງ. ມື້ນີ້ເຮົາຊິມາກິນນ້ຳຮ້ານເຈ້ໜ້ອຍຄືເກົ່າຄືເດີມພີ່ນ້ອງ. ບໍ່ໄດ້ມາແວະອຸດໜູນເພິ່ນດົນເລີຍເດ້. ກິນນ້ຳອະໄລວັນນີ້? ທັກທາຍສະບາຍດີພີ່ນ້ອງປ້ອງປາຍຄືເກົ່າຄືເດີມເດີພີ່ນ້ອງເດີ. ເອົາ ນ້ຳຍັງແໜ້ນເດ້ພີ່ນ້ອງເອີຍ. ເອົາ ຊອຍເຄຍເດີ ຊອຍເຄຍເດີ. ນ້ຳເລີ່ມແໜ້ນບໍ່ໄດ້ມື້ນີ້ ນ້ຳແໜ້ນຂະໜາດພີ່ນ້ອງເອີຍ ເຕັມ ເຕັມຄັກອີ່ຫຼີ. ມັນແໜ້ນຫຼືມັນຂາຍບໍ່ໄດ້? ນີ້ນະ ທຸກຄົນມາຫຼິ້ນຮ້ານເຈ້ໜ້ອຍໄດ້ ມື້ນີ້ໄດ້ ບໍ່ໄດ້ມາຫຼິ້ນນຳເພິ່ນດົນແລ້ວພີ່ນ້ອງ. ຄລິບກໍບໍ່ໄດ້ຄ່ອຍຖ່າຍຊ່ວງນີ້. ມື້ນີ້ກໍຊິມາລົງຄລິບກ່ອນຈັກບາດຈັ່ງໃດ. ມັນມີອັນນັ້ນເດ້ເນາະ ມັນມີງານເດ້ຊ່ວງນີ້ເນາະ. ງານຫຼາຍຊ່ວງນີ້ ງານເຍີະ. ຊາຂຽວບໍ່ກິນນີ້? ຊາຂຽວຈ້າ ຊາຂຽວ. ງານເຍີະ ງານຫຼາຍ ແລ້ວກໍເລີຍວ່າບໍ່ໄດ້ມາເຫັນໜ້າເຈ້ໜ້ອຍ. ງານຫຍຸ້ງ ງານບຸນນັ້ນບຸນນີ້ເນາະ ຊ່ວງນີ້ເນາະ. ແມ່ນ. ງານຫຼາຍເດ້ຊ່ວງນີ້. ເຮົາກິນເຂົ້າອີ່ມມາແລ້ວກໍຈະຈວດຫານັ້ນນິດໜຶ່ງ. ນ້ຳຫວານ ລ້າງຄາວ ລ້າງປາກ. ເຮົານີ້ຖືວ່າເປັນຜູ້ເຖົ້າແລ້ວໃດ໋ ຊຸມເຮົາ. ເອີ ເຖົ້າແລ້ວບໍ່ 40. ເອົາ ກິນອັນເຂົ້າແລ້ວເຂົາຈະກິນຫວານລະ ນຳມາເດ້. ສະໄໝແຕ່ກີ້ເຫັນແຕ່ຜູ້ເຖົ້າ ສະໄໝແຕ່ກີ້ຫະ ເນາະ. ແມ່ນ. ບັດນີ້ ໂອ້ ມາຖືກເຮົາແລ້ວເດ້ນີ້. ແມ່ນແລ້ວ ເຮົາເຖົ້າແລ້ວເຮົາ. ເຖົ້າແລ້ວຈ້າພີ່ນ້ອງຈ້າ ແຕ່ຍັງໂສດນະພີ່ນ້ອງນະ ໂສດຊິງໆ ພີ່ນ້ອງນະ ໂສດຊິງໆ. ມຶງໂສດຢູ່ ແຕ່ມຶງບໍ່ຊິງ. ເອີ ບໍ່ຊິງ ໂສດຢູ່ ແຕ່ວ່າຮັບປະກັນເລື່ອງໂສດ ແຕ່ຊິງ ຊິງ ດຽວຮັບປະກັນບໍ່ໄດ້ຊິງ. ມຶງໂສດນີ້ມຶງໂສດ ແຕ່ວ່າຊິງນີ້ມຶງຄືຊິບໍ່ຊິງເລີຍແຫຼະ. ຄືຊິບໍ່ແມ່ນແຫຼະເນາະ ຄືຊິຕົວະເຂົາແຫຼະ. ອັນນາພີ່ນ້ອງນາ ຄັນຊ່ຳນີ້ມັນກໍຊິມີຊິງຢູ່ເນາະ. ມີບາງຄົນໃດ ເນາະ ເຂົາແບບວ່າເຂົາລົມຜູ້ສາວບໍ່ເປັນເນາະ. ເອີ ບໍ່ເປັນ ແຕ່ລະສຳລັບເຮົານີ້ມັນກໍຄືວ່າພີ່ນ້ອງເອີຍ ຜູ້ສາວກໍເວົ້າຄວາມຈິງ ມີຜູ້ສາວຫຼາຍຄົນ ແລະມີແຟນຫຼາຍຄົນແຫຼະພີ່ນ້ອງ. ຂະໜາດຄົນທີ່ງຽບໆ ນິ່ງໆ ກໍຍັງຜູ້ສາວມັນກໍຫຼາຍເນາະ. ເອີ ສາວຫຼາຍຄົນແລ້ວ ທຸກຄົນເອີຍ ຈັກຊິຊິງຈັ່ງໃດແຫຼະ. ເຖົ້າ ເວລາພາອາຍຸມາກໍຫຼາຍປີແລ້ວ. ລົດບໍ່ຄຳເດ້ນີ້. ວ້າວ ລົດຫຼາຍເລີຍເນາະ. ນັ້ນບໍ່ ສະໄໝແຕ່ກີ້ນະຫຼາຍກວ່ານີ້ບໍ່ ລົດບໍ່ຄຳ. ພວກຂົນນັ້ນຂົນນີ້. ແມ່ນ. ເຂົາຂົນເອົາຄຳເນາະ. ເອີ ດຽວນີ້ນ້ອຍ ດຽວນີ້ມັນຢາກເບິດແລ້ວດຽວນີ້. ດຽວນີ້ຍັງນ້ອຍຢູ່ພີ່ນ້ອງເອີຍ ລົດບໍ່ຄຳ ຂົນຂອງມາຈາກຝັ່ງໄທ. ແມ່ນ ເລີ່ມນ້ອຍ ເລີ່ມເບິດແລ້ວ. ເຮົາກໍມາກິນນ້ຳຊາຂຽວກັບເຈ້ໜ້ອຍພີ່ນ້ອງ. ມາແຕ່ໃສນີ້? ມາແຕ່ເຮືອນ. ມາແຕ່ເຮືອນ ກິນເຂົ້າແລ້ວກໍມາແວ່ຫາເຈ້ໜ້ອຍ ມາກິນນ້ຳ ກິນອັນນັ້ນນຳເພິ່ນ ຊາຂຽວນຳເພິ່ນ ທຸກຄົນບໍ່ໄດ້ກິນນຳເພິ່ນດົນແລ້ວຫັ້ນນະ. ບໍ່ໄດ້ກິນດົນລະ. ດົນເຕີບແລ້ວ. ຍັງແຊບຄືເກົ່າເນາະ. ແຊບເໝືອນເດີມນະຈ້ະ. ອັນແຫຼະ ຄືວ່າລົດຊິຕຶກອັກຊະດອກ. ມື້ນີ້ກໍມີນັດຖ່າຍເພງເດ້ທຸກຄົນເອີຍ ມີນັດຖ່າຍເພງ. ຖ່າຍເພງຢູ່ໃສມື້ນີ້? ຖ່າຍເພງໃຫ້ເຈ້ແຕວ ບົວລະພາ ເພິ່ນກໍສີ່ເພງມື້ນີ້. ຕອນເພິ່ນຫຼາຍມື້ ເພິ່ນຫັ້ນຕິດຄິວຕະຫຼອດ ລະຫວ່າງຮ້ອງດັງທຸກຄົນເອີຍ ຮັບງານ. ເພິ່ນອອກງານບໍ່ເຈ້ແຕວ? ອອກງານຕະຫຼອດ. ວານກໍໄປອັດເພງສະຫວັນອີກສອງເພງ ກໍເລີຍບໍ່ໄດ້ຖ່າຍ. ເພິ່ນນັດເມື່ອວານນີ້ ແຕ່ວານຊືນ ມັນກໍກ່ອນຫຼາຍມື້ແລ້ວພີ່ນ້ອງເອີຍ ແຕ່ບໍ່ໄດ້ຖ່າຍເທື່ອ ເພິ່ນຄາວຽກຕະຫຼອດ ຮັບງານຢູ່ນັ້ນຢູ່ນີ້. ມື້ນີ້ຊິໄປປະມານບ່າຍໆ ອອກໄປ ບ່າຍ 1 ບ່າຍ 2 ຊິອອກໄປຖ່າຍສີ່ເພງຄືເກົ່າພີ່ນ້ອງເອີຍ. ແດດຂະໜາດມື້ນີ້. ສ່ວນເພງຫຍັງ ດຽວຊິມາອັບເດດໃຫ້ທຸກຄົນໄດ້ເບິ່ງນະ ສຳລັບເພງຂອງເຈ້ແຕວ ບົວລະພາ. ສ່ວນເພງທີ່ວ່າເຮົາຖ່າຍໄປຫຼາຍໆເພງ ແລ້ວກໍໄປຕິດຕາມຊົມໄດ້ເດີທຸກຄົນ ທີ່ຊ່ອງຢູທູບ SLY. ຫຼາຍຢູ່ໄດ໋ເພງລາວກໍເນາະ. ສິລິກັນຍາ ແມ່ນ ເຍອະແຍະມາກມາຍພີ່ນ້ອງເອີຍ. ແຕ່ວ່າມັນຍັງບໍ່ມີເພງປ່ຽງເລີຍເນາະ. ແມ່ນ ຍັງບໍ່ມີເພງທີ່ວ່າ ຍັງແບບວ່າເລື້ອຍໆເນາະ. ແຕ່ວ່າໄດ້ເລື້ອຍໆ ໄປເລື້ອຍໆ ແບບສະໄຕລູກທຸ່ງບ້ານນາ. ໄດ້ເລື້ອຍໆ ສະໄຕລູກທຸ່ງ. ແມ່ນ. ແຕ່ມັນບໍ່ແມ່ນງ່າຍເດ້ ເພື່ອຊິປ່ຽງຊິປັງກັນເນາະ. ເຫັນບໍ່ ອັນນັກຮ້ອງດັງຢູ່ໄທນະ 10 ກວ່າປີ ກວ່າຊິແບບວ່າຊິມາປ່ຽງບາດໜຶ່ງຫັ້ນນະ. ແມ່ນ. 10 20 ປີເນາະ ລາງຄົນເນາະ. ແມ່ນ. ບໍ່ແມ່ນຂອງງ່າຍເນາະ. ເປັນຂອງງ່າຍ ເພິ່ນກໍກຳລັງ ພີ່ນ້ອງ ດຽວເພງເພິ່ນເຮົາຈະໄປຖ່າຍໃຫ້ເພິ່ນ ສ້າງໂຕບໍ່ແມ່ນງ່າຍ ໆ. ແມ່ນນະຈ້ະ. ບັນຍາກາດມື້ນີ້ກະຄືຊິລົມໆ ທຸກຄົນ ແດດໆ ລົມໆ ດຽວໃຫ້ເບິ່ງບັນຍາກາດ ຫັນຈິດໜ້ອຍໜຶ່ງພີ່ນ້ອງ. ລົມນຳແດດນຳມື້ນີ້. ນີ້ເຫັນບໍ່ທຸກຄົນ ບັນຍາກາດຕອນນີ້ຢູ່ຮ້ານເຈນິດໄຊ. ອັນນີ້ລົດບັນທຸກຝັ່ງໄທເດ້ທຸກຄົນ ບັດນີ້ລົດບັນທຸກຝັ່ງໄທກາຍເປັນລົດໄທຫຼາຍ ໄດ້ມາຝັ່ງລາວເນາະພີ່ນ້ອງ. ຂົນສົ່ງກໍບໍ່ທຳມະດາພີ່ນ້ອງນະ. ລົດພ່ວງ ບັນຍາກາດ ລົດພ່ວງ. ນີ້ກໍເຈນິດໄຊ ເສື້ອໃໝ່ງາມໆ ປ້າ ເສື້ອເພິ່ນຊື້ເທົ່າໃດເຈ ເສື້ອ? ເທົ່າໃດ? ມັນຊ່ວງໂປ 99,000 ກີບ. ເອີ 99,000 ກີບ 100 ກວ່າບາດ. ປົກກະຕິແສນປາຍ. 100 ກວ່າບາດ ຊ່ວງເຂົາເຊວອອກ. ພໍດີເອັຟໄດ້. ເອີ ອີຫຼີຊະນະ. ປົກກະຕິນະແສນປາຍ ປົກກະຕິ 200 ກວ່າບາດ. ໄດ້ 99,000 ກີບ. ເຈນິດໄຊ ອະລ່ອຍທຸກຢ່າງ ຂອງລາຄາ ຂອງຮ້ານເພິ່ນກໍຫຼາຍຊ່ວງນີ້. ຫຼາຍຢູ່ຊ່ວງນີ້. ຂາຍດີບໍ່ ຫຼືໃດ? ຂາຍບໍ່ເບິດ. ຂາຍບໍ່ເບິດບໍ່ ຫຼືຂາຍບໍ່ອອກບໍ່ ຫຼືຈັ່ງໃດ ຈັ່ງຍັງຫຼາຍ? ຂາຍບໍ່ອອກບໍ່ ຫຼືຈັ່ງຍັງຫຼາຍ ຫຼືເອົາເຂົ້າມາໃໝ່ ຫຼືກໍຫາກໍເອົາເຂົ້າ. ເບິ່ງບັນຍາກາດທຸກຄົນ ດີໆ ທຸກຄົນ. ຊ່ວງນີ້ມິດສະໝອຍເລີຍ. ນີ້ບ້ານເພິ່ນກໍ ພີ່ນ້ອງຊິໄດ້ຂຶ້ນໄດ້ ບ້ານເຈນິດໄຊ. ອັນນີ້ຄືບ້ານອ້າຍເພິ່ນນະ ວ່າຢອກ ຊິໄດ້ມີຄລິບເຮົາກັນທຸກຄົນ. ບໍ່ແມ່ນບ້ານເຈນິດໄຊ ບ້ານພີ່ຊາຍຂອງເຈນິດໄຊເອງຈ້າ. ສ່ວນບ້ານເຈນິດໄຊກໍມີອີກຫຼັງໜຶ່ງເດີ ມື້ໜ້າເຮົາຊິໄປຣີວິວຫຼັງໃຫຍ່ໆເດ້. ໃຫຍ່ກວ່ານີ້ອີກແມ່ນບໍ່ ບໍ່ເຈນິດໄຊ? ໃຫຍ່ກວ່ານີ້ຫຼາຍເທົ່າ. ໄປຣີວິວຫາອັນເຮືອນເຮຍເດັກກັນບໍ່? ດຽວຈະງ່ວງ ອະໄລ Wi-Fi ຄື ເຮືອນເຈນິດໄຊຫຼັງນີ້ ຫຼັງນັ້ນແຮງໃຫຍ່ພີ່ນ້ອງເອີຍ. ໃຫຍ່ໆ ໃຫຍ່ໆນະຈ໊ະ ພີ່ນ້ອງຈ໋າ. ວ່າຊິໄປຖ່າຍຄລິບກັບຕູ້ກ້ອນຢູ່ ເຮົາບໍ່ໄດ້ໄປຈັກເທື່ອເນາະ ຊ່ວງນີ້ບໍ່ໄດ້ໄປຫາເພິ່ນ. ວາສະໜາ ວາສະໜາບໍ່ໄດ້ໄປເພິ່ນເອີຍ. ຫຶ ໄຟຟ້າດັບບໍ່? Wi-Fi ຄືບໍ່ມີ? ແມ່ນຊະບໍ? ບໍ່ວ່າໄຟດັບຕິ ໄປເບິ່ງເຮີ້ຍ. ຊິດັບຢູ່ໃສ? Wi-Fi Wi-Fi ຕັດເທົ່ານັ້ນແຫຼະ. ວັນທີເທົ່າໃດນີ້? ວັນທີເທົ່າໃດ? 25 24 24 ມື້ນີ້ 24. ໂອ້ Wi-Fi ຕັດ. ຕັດເຂົ້າມື້ໃດ ແຕ່ລະມື້ ແຕ່ລະປີ ແຕ່ລະ ປະມານ 24 25 ແຕ່ລະເດືອນນະ 25 ບໍ? ແມ່ນ. ແຕ່ລະເດືອນ ປະມານ 24 25 ນີ້ແຫຼະ. ແຕ່ລະເດືອນຫັ້ນໄດ໋. ມັນໝົດແລ້ວບໍ່ຊັ້ນນະ? ເອີ ໜ້າຈະເບິດ. ເດືອນເທົ່າໃດຄ່າ Wi-Fi ເຈົ້ານີ້ນະ? 165,000 ຕອນແລກນະ 140,000 ແລ້ວມັນຂະຫຍັບຂຶ້ນມາອີກ 165,000. ເຂົ້າຕຳອິດນະ 140,000. ວັນນີ້ລະມັນຂຶ້ນບໍ່? ມັນຂຶ້ນອີກ ມັນຂຶ້ນລາຄາອີກ. ຂຶ້ນລາຄາ. ຂຶ້ນລາຄາໃໝ່. ແຕ່ວ່າ ແຕ່ວ່າແນວໃດ? ແຕ່ວ່າໝູນ ບໍ່ຢາກແຮງບໍ່? ບໍ່ຢາກແຮງບໍ່ Wi-Fi ກໍໄດ້. ແມ່ນ ບໍ່ຢາກແຮງ. ເນັດກະຊ່ວງນີ້ບໍ່ຢາກແຮງ ຂອງຂ້ອຍກໍບໍ່ຢາກແຮງ ບໍ່ຮູ້ວ່າເປັນຫຍັງ. ເປັນໂທລະສັບບໍ່ ຫຼືວ່າເປັນນຳສັນຍານເນັດ? ທີ່ຈິງບໍ່ກ່ຽວນຳໂທລະສັບ ນັ້ນອາດຊິເປັນນຳສັນຍານ. ຕັ້ງຄ່າກໍເຮັດຕາມສູນບອກ ເມື່ອເຮັດລະ ຍັງຄືເກົ່າ ສັນຍານເນັດ. ອັນໃດເກາະ? ຕັ້ງຄ່າກໍເມື່ອເຮັດຄືສູນບອກລະ. ສັນຍານເນັດຍັງຄືເກົ່າວ່າ. ມັນບໍ່ຂຶ້ນ ມັນບໍ່ຢາກແຮງນະ ວ່າມັນຂຶ້ນຢູ່ ແຕ່ວ່າ ເຂົ້າຕຳບິດນະ 140,000 ແຮງ ແຮງ. ເພິ່ນມາເພີ່ມເງິນ 165,000 ພັດຊ້າລົງ ຊ້າລົງ ຊ້າລົງ. ແມ່ນຄືບໍ່ສົມກັບເງິນເນາະ. ໂຫ ທຳມະດາເພີ່ມເງິນກໍຂຶ້ນໃຫ້ເດ້ເນາະ. ທຳມະດາເຈົ້າຂຶ້ນລາຄາແລ້ວເຈົ້າກໍຕ້ອງອັນນັ້ນຕິ. ເຈົ້າກໍຕ້ອງໃຫ້ເນັດແຮງຕິເນາະ. ແມ່ນ ແມ່ນ ແມ່ນ. ມື້ນີ້ມານັ່ງຫຼິ້ນກັບເຈ້ນິດໜ້ອຍຄືເກົ່າຄືເດີມ ເພື່ອນລາວເໝືອນເດີມຈ້າພີ່ນ້ອງ. ບໍ່ໄດ້ໄປທາງໃດ ເພາະວ່າຊິໄປຫາຕູ້ກ້ອນ ກໍວ່າແລ້ວບໍ່ໄດ້ໄປຊ້ຳ ຕູ້ກ້ອນລາວກໍ ແຕ່ທີມງານເຮົາຍັງໄປຢູ່ດອກພີ່ນ້ອງ. ໄປຢາກເບິ່ງອັນຄລິບຕູ້ກ້ອນ ໄປເບິ່ງໄດ້ໃນຊ່ອງທີມງານເຮົາພີ່ນ້ອງ ຊ່ອງບ່າວແຫຼ ຊ່ອງຫຍັງຕ່າງໆນະ ຫຼາຍຊ່ອງ. ເຮົາບໍ່ໄດ້ສູ່ໄປຊ່ອງນີ້ພີ່ນ້ອງ ໃຫ້ພວກເຂົາໄດ້ໄປນະຈ້າ. 24 ບໍ່ມື້ນີ້? 24 ຈ້າ. ສຳລັບຄລິບນີ້ຊິສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ. ບາຍບາຍ ສຳບາຍດີ ບາຍບາຍເຈ້ໜ້ອຍ ບາຍບາຍ.